ໃນໂອກາດທີ່ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າຮ່ວມກອງປະຊຸມສະຫຼຸບວຽກງານສັນຕິບານປະຈຳປີ 2025 ແລະ ທິດທາງແຜນການປີ 2026, ທ່ານໄດ້ໃຫ້ທິດຊີ້ນຳ ໂດຍເນັ້ນໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນສູນກາງຮອດທ້ອງຖິ່ນ ແລະ ນາຍພົນຕຳຫຼວດທຸກສະຫາຍ ຕ້ອງຍົກສູງຄວາມຮັບຜິດຊອບ, ເອົາເນື້ອໃນຈິດໃຈຊີ້ນຳຂອງຄະນະນຳກະຊວງ ຫັນເປັນວຽກງານອັນລະອຽດ, ເຮັດເໝາະກັບເງື່ອນໄຂຕົວຈິງ ແລະ ທັງເປັນທິດທາງໃນການຄົ້ນຄວ້າຜັນຂະຫຍາຍຄວາມສາມາດຕົວຈິງຂອງແຕ່ລະກົມກອງທ້ອງຖິ່ນ ເພື່ອຈັດຕັ້ງປະຕິບັດເຂົ້າໃນໜ້າທີ່ ເຮັດໃຫ້ປີ 2026 ເປັນປີທີ່ມີຜົນສຳເລັດອັນໃໝ່ຍິ່ງໃຫຍ່ກວ່າເກົ່າ. ເຊິ່ງບາງທິດຊີ້ນຳ, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບກ່າວວ່າ, ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງໄດ້ຕັ້ງໜ້າຊີ້ນຳບັນຊາກຳລັງສັນຕິບານ, ເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວິຊາສະເພາະຕາມທິດຊີ້ນຳຂອງຂັ້ນເທິງ, ເຊິ່ງໄດ້ຫັນເປັນທິດທາງແຜນການ ເປັນໂຄງການອັນລະອຽດຂອງແຕ່ລະເຫຼົ່າວິຊາສະເພາະ ແລະ ຈັດຕັ້ງປະຕິບັດຢ່າງເປັນຮູບປະທຳ, ເຊິ່ງຜົນງານ ແລະ ໄຊຊະນະໄດ້ຍົກໃຫ້ເຫັນໃນບົດສະຫຼຸບສະນັ້ນ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນສະພາບການໃໝ່, ເປັນຍຸກທີ່ທ້າທາຍທາງດ້ານເສດຖະກິດການເມືອງ, ການຮ່ວມມືໃນໄລຍະໃໝ່, ເຊິ່ງທ່ານໄດ້ມີຄຳເຫັນໃຫ້ທິດຊີ້ນຳບາງວຽກງານທີ່ສຳຄັນຕໍ່ກອງປະຊຸມດັ່ງນີ້: ວຽກງານການເມືອງນຳພາແນວຄິດ ຕ້ອງກຳແໜ້ນແນວທາງຂອງພັກ, ເພີ່ມທະວີຄວາມຈົງຮັກພັກດີ, ກໍ່ສ້າງກຳລັງສັນຕິບານໃຫ້ມີຄວາມເຂັ້ມແຂງ, ມີຈັນຍາບັນ ແລະ ເປັນກຳລັງທີ່ໄວ້ເນື້ອເຊື່ອໃຈໄດ້ຂອງປະຊາຊົນ. ການນຳສະພາບການ ຕ້ອງເປັນເຈົ້າການໃນການຕິດຕາມ, ເກັບກຳ ແລະ ວິເຄາະວິໄຈຂໍ້ມູນຂ່າວສານທັງພາຍໃນ ແລະ ຕ່າງປະເທດໃຫ້ທັນການ, ເພື່ອສະກັດກັ້ນທຸກກົນອຸບາຍມ້າງເພທຳລາຍຂອງກຸ່ມຄົນບໍ່ດີທີ່ຫວັງສ້າງຄວາມບໍ່ສະຫງົບ. ການຫັນລົງຮາກຖານ, ສືບຕໍ່ກຳລັງລົງກໍ່ສ້າງຮາກຖານການເມືອງຢ່າງແທ້ຈິງ, ເຮັດໃຫ້ວຽກງານປ້ອງກັນຄວາມສະຫງົບກາຍເປັນພາລະກິດຂອງທົ່ວປວງຊົນ, ສ້າງໃຫ້ປະຊາຊົນເປັນຫູເປັນຕາຊ່ວຍເຈົ້າໜ້າທີ່. ການນຳໃຊ້ເຕັກໂນໂລຊີ, ຍົກລະດັບຄວາມສາມາດດ້ານວິຊາສະເພາະໃຫ້ທັນສະໄໝ, ນຳໃຊ້ເຄື່ອງມືທີ່ທັນສະໄໝໃນການປະຕິບັດໜ້າທີ່ເພື່ອຕອບໂຕ້ກັບອາຊະຍາກຳຮູບແບບໃໝ່ ແລະ ອາຊະຍາກຳທາງຄອມພິວເຕີ ແລະ ວຽກງານການຮ່ວມມືສາກົນ, ເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ແລະ ອົງການຈັດຕັ້ງສາກົນ ເພື່ອແລກປ່ຽນຂໍ້ມູນຂ່າວສານ ແລະ ປະສົບການໃນການຕ້ານອາຊະຍາກຳຂ້າມຊາດ.